ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 128 ກອງປະຊຸມໃຫຍ່ຂອງສະມາຄົມ. ກອງປະຊຸມໃຫຍ່ຂອງສະມາຄົມແມ່ນການຈັດຕັ້ງສູງສຸດຂອງສະມາຄົມ, ເຊິ່ງເປີດຂຶ້ນຕາມທີ່ໄດ້ກຳນົດໄວ້ໃນກົດລະບຽບຂອງສະມາຄົມທີ່ກ່ຽວຂ້ອງ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 128 ນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອໃຫ້ຮູ້ເຖິງກອງປະຊຸມໃຫຍ່ຂອງສະມາຄົມ ແມ່ນອົງການບໍລິຫານສູງສຸດຂອງສະມາຄົມນະ. ໂຕນີ້ຖືເປັນຈຸດປະສົງ. ແລະ ຕໍ່ມາຕົວຢ່າງ, ສະມາຄົມ ກ ໄດ້ຈັດກອງປະຊຸມໃຫຍ່ປະຈຳປີໃນກົດລະບຽບ ໄດ້ກຳນົດໃຫ້ສະມາຊິກສາມາດເຂົ້າຮ່ວມກອງປະຊຸມໃຫຍ່ດ້ວຍຕົນເອງ ຫຼື ສົ່ງຕົວແທນເຂົ້າຮ່ວມກໍໄດ້ ແລະ ກອງປະຊຸມໃຫຍ່ປະຈຳປີເປີດຂຶ້ນໂດຍມີສະມາຊິກສາມັນເຂົ້າຮ່ວມຫຼາຍກວ່າເຄິ່ງໜຶ່ງຂອງສະມາຊິກສາມັນທັງໝົດ. ການຕົກລົງ ຫຼື ຕັດສິນບັນຫາຂອງສະມາຄົມໃຫ້ຖືເອົາຕາມສຽງສ່ວນຫຼາຍຂອງສະມາຊິກທີ່ເຂົ້າຮ່ວມກອງປະຊຸມໃຫຍ່ທັງໝົດເນາະ. ໂຕນີ້ຖືວ່າເປັນຕົວຢ່າງນະ ປະກອບໃສ່ມາດຕາ 128 ນະ. ສະນັ້ນການເຜີຍແຜ່ມາດຕາ 128 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.